ບາຍດີ FC ທຸກທ່ານ. ມື້ນີ້ບ່າວໄຊໄດ້ດັງງົວ ພີ່ນ້ອງເອີຍ, ດັງງົວແລ້ວກໍຫົວ. ບ່າວໄຊຕົ້ມສຸກແລ້ວ ພີ່ນ້ອງເອີຍ, ແລ້ວກໍມາຕາມດ້ວຍນ້ຳຈິ້ມ. ຍັງບໍ່ໄດ້ໃສ່ຫອມເທື່ອ ພີ່ນ້ອງເອີຍ, ຊອຍຫອມໃສ່ກ່ອນ. ມາເດີ ກິນເຂົ້າແລງນຳບ່າວໄຊ. ບາດກໍຍັງບໍ່ທັນດີເທື່ອ ແຕ່ວ່າກິນເຂົ້າໄດ້ແລ້ວ ພີ່ນ້ອງເອີຍ, ກິນເຂົ້າໄດ້ແລ້ວ. ແຕ່ມື້ນີ້ບ່າວໄຊຈະມາລອງກິນເບິ່ງ ກິນກັບນ້ຳຈິ້ມ ນ້ຳເຮຍ ພີ່ນ້ອງເອີຍ. ເຂົ້າກໍຕິບບັກໃຫຍ່ ແຕ່ໃນບໍ່ມີຫຼາຍ ບໍ່ໄດ້ໜຶ້ງເທື່ອ. ຜັກອີ່ຫົ່ມ ແລ້ວກໍຜັກກູດເດີ. ຫົວ ມາເດີ ແຊບໆ ນຳບ່າວໄຊເດີ. ເບິ່ງດັງຍັງບໍ່ທັນດີເດີ. ຫາກໍກິນເຂົ້າໄດ້ ມື້ວານນີ້ກິນໄດ້ໜ້ອຍໜຶ່ງ, ມື້ເຊົ້ານີ້ກໍກິນໄດ້ໜ້ອຍໜຶ່ງ. ກິນເຂົ້າແລງເດ້ ບ່າວໄຊເດ້, ບ່າວໄຊກິນເຂົ້າແລງນະ. ພໍດີ ຈັກໂມງຄັບ? ປະມານ 6 ໂມງກວ່າ 6 ໂມງແລງ. ກິນຄຳໃຫຍ່ບໍ່ໄດ້ ເຈັບສົບຢູ່. ຕົ້ມດັງງົວ ແລ້ວກະໜັງງົວ. ອັນນີ້ຈະເປັນຄາງ ຂີ້ສົບງົວເນາະ ພີ່ນ້ອງເນາະ. ແຊບໆ ນຳບ່າວໄຊເດີ. ຟັງສຽງເພິ່ນລ້າງຖ້ວຍໄປພ້ອມ ໂຄເລໂຄເລຢູ່ຂ້າງຫຼັງ. ທັງໄກ່ທັງເປັດ ລົວເຂົ້າມາໃນເຮືອນຄົວ. ເຈົ້າຂອງເພິ່ນກະລ້າງຖ້ວຍ ລ້າງໂກເລໂກເລຢູ່. ຜັກກູດ ຜັກທຳມະຊາດ ມາແຕ່ອັນນ່າ ປ່າດົງ ພີ່ນ້ອງເອີຍ ພີ່ນ້ອງເອົາມາຕ້ອນ. ແຊບໆ ນຳບ່າວໄຊເດີ. ຖ້າເຫັນຄລິບນີ້ ຊ່ວຍກົດໄລ ກົດແຊ ກົດຕິດຕາມເດີ ບ່າວໄຊເດີ ພີ່ນ້ອງເດີ.